ຮາໂລທຸກຄົນ, ມື້ນີ້ເຮົາກໍຈະມາຮຽນມື້ແລກຂອງທິດນີ້ນະຈ໊ະ. ອາຫານເຊົ້າ ອາຫານເຊົ້າກໍຄືແບງແບວ ແບງໝີ່ປະ ແບງແບວເດີ້ ມີຄວາມໜ້ອຍໜຶ່ງ ເພາະວ່າຫາກໍຕື່ນເຊົ້າແນ່ ເພາະວ່າເຮົາກໍຢາກຕື່ນຊອກຕື່ນສວຍແນ່ໜ້ອຍໜຶ່ງ. ສະແດງວ່າປົກກະຕິຕື່ນສວຍຈັ່ງວ່າຈັ່ງຊີ້ ບໍ່ ກໍຕື່ນຊອກຕື່ນເຊົ້າຕະຫຼອດ. ມື້ນີ້ຄົນບໍ່ຫຼາຍເພາະວ່າມາ ແມ່ນ ມື້ນີ້ເຮົາມາເຊົ້າ. ບັນຍາກາດໂຮງຮຽນນະຈ໊ະ. ໄປກັນເລີຍແບບ ນີ້ ທາງໜ້ານີ້ກໍຄືຕຶກຮຽນຂອງເຮົາເນາະ. ນີ້ ເຫັນບໍ່ ເຫັນບໍ່ທຸກຄົນ? ອັນນີ້ຄືຕຶກຮຽນຂອງເຮົາ ມື້ນີ້ເຮົາຮຽນຊັ້ນ 2 ນະຈ໊ະ. ຕອນນີ້ເຮົາກຳລັງຍ່າງຂຶ້ນ ຮອດແລ້ວ ແລ້ວກໍດຽວຍ່າງຂຶ້ນຂັ້ນໄດ. ຈຶບ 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 ກິນກ່ອນ ອັນນີ້ກໍໄດ້. ຫຼັງຈາກນັ້ນເຮົາກໍຈະມາຖ່າຍແຊະ ແຊະ ແຊະໜຶ່ງ ແຊະສອງ ເອົ້າ ກໍຈະມາແລ່ນ ແລ່ນ ແລ່ນ ພໍດີກຳລັງຖ່າຍ ແລ້ວກໍຈະມາຫາທຸກຄົນເອີຍ ຕະຫຼົກມາກເລີຍ. ແລ້ວຕອນນີ້ເຮົາກໍຈະມາສົ່ງທຸກຄົນເຂົ້າຫ້ອງນະຈ໊ະ. ໂອ້ ມັນຄືມາຊ້າແທ້ເນາະ. ນີ້ຄືບັນຍາກາດເຊົ້າສວຍແລງ ອາກາດດຽວເບິດເນາະທຸກຄົນເນາະ ບໍ່ມີພະອາທິດຂຶ້ນມາເລີຍ. ວິວ ວິວທຸກເຊົ້າ ທ່ຽງ ແລງນະຈ໊ະ. ນີ້ກໍຄືຫ້ອງໝູ່ ຕອນນີ້ຄືໝູ່ເຂົາເຈົ້າຍ່າງມາສົ່ງເນາະ ເພາະວ່າເຮົາຮຽນຄົນດຽວ ຮຽນສາຍຕ່າງໝູ່ເລີຍ. ຈອບເບິ່ງ ອຸ້ຍ ຄົນເຕັມຫ້ອງລະ ເຂີນເດ້. ອຸ້ຍ ບໍ່ກ້າເຂົ້າ ບາຍບາຍ ບອກລາໝູ່ແລ້ວ. ຫຼັງຈາກນັ້ນກໍ ອັນນີ້ຄືນັດເປັນວັນຄູເນາະ ເຂົາເຈົ້າເອົາດອກໄມ້ໃຫ້ອາຈານ ວັນຄູຫວຽດນາມເນາະ. ຖ່າຍຮູບໜ້ອຍໜຶ່ງ. ຮາໂລ ຕອນນີ້ກໍຄືຮຽນແລ້ວຮຽບຮ້ອຍ. ໂອ້ ມື້ນີ້ມີກວດກາອີກທຸກຄົນເອີຍ. ໂອ້ຍ ກັບແດດ ໂຄດເມື່ອຍ. ອາກາດຄືແບບ ໂອ້ ຕ້ອງລອງເຮັດກ້ອງຕັ້ງ ລືມ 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 ລືມ. ຕອນນີ້ເຮົາກຳລັງກັບໄປເອົາລົດນະຈ໊ະທຸກຄົນ. ພັກໄປພັກມາກໍລືມວ່າ ແຕ່ລະເຫດການມັນເກີດຫຍັງຂຶ້ນແນ່. ອັນນີ້ກໍຄືຄອກລົດຢູ່ແຖວໂຮງຮຽນເຮົານະຈ໊ະ. ເຫັນບໍ່ ເຫັນບໍ່? ອັນນີ້ຄືຫາເງິນຈ່າຍຄ່າລົດເນາະ ລົດຄັນໜຶ່ງ 1 ດົງນະຈ໊ະ ຄ່າຝາກ. ອັນນີ້ກໍຄືພາກັນໄປເລາະປ່າ ເຂົ້າປ່າເຂົ້າດົງ ເຂົ້າປ່າຫຼັງໂຮງຮຽນ. ທຸກຄົນ ລົມໂຄດແຮງເລີຍ ເບິ່ງ ເປັນຮອດໃນອີກ ບາກະຕູເດີທຸກຄົນເອີຍ. ແຕ່ເປັນດຽວນີ້ ສຽງມັນກໍຟັງຢາກຂາດໆເຂີນໆ ແບບບໍ່ຢາກເຂົ້າໃຈແດ່ໜ້ອຍໜຶ່ງ ເພາະວ່າຮ້ອນໃນ ເວົ້າແລ້ວກໍອາດຈະບໍ່ຮູ້ເລື່ອງແດ່ນິດໜຶ່ງ. ອັນນີ້ກໍຄືກົກໝາກພ້າວ ເອົາໄວ້ມາລັກທຸກຄົນເອີຍ ແຕ່ມັນຍັງບໍ່ທັນໃຫຍ່. ອັນນີ້ກໍຄືຕຶກໃຫຍ່ເນາະ ເພາະວ່າມື້ນີ້ເຮົາກໍຈະພາທຸກຄົນໄປເບິ່ງຮ້ານອາຫານອີກຮ້ານໜຶ່ງ. ອັນນີ້ຄືພາຍຸເຂົ້າເນາະ ສາກມັນຄືແບບ ໂອ ເພຫຼາຍ. ອັນນີ້ຄືຮ້ານອາຫານທີ່ເຮົາກໍຈະມາລອງກິນ ເພາະວ່າເຮົາກໍມາກິນຄັ້ງແລກ. ອັນນີ້ກໍພາດຽວມາສັ່ງນະຈ໊ະ. ມັນຍັງ ເຈົ້າຊິກິນຫຍັງ? ເຈົ້າກິນຫຍັງ? ມີຕົ້ມຈົນ ໝາກຊຸບຊິກ ແອມຫອຍຫວານ ລູກຊີ້ນຫຼືວ່າໄຂ່? ຕົ້ມ ບາດໃນເລີຍ ຕົ້ມ ດຽວນີ້ມານະ ອັນນັ້ນຕິດຈາກໄກ່ ເຈົ້າກໍກິນຄືກັນກັບວ່າ ກະຕິດກະໄດ້ ຈາກໄກ່ກະຕົ້ມໃຫ້ລະ ເອົາກຸ້ງ ກຸ້ງຕົ້ມ ຕົ້ມ ກະຕົ້ມ ກະຕົ້ມ ເມນູມາຄືວ່າ ນີ້ທຸກຄົນ 25,000 ມີກຸ້ງສາມໂຕ. ອັນນີ້ເຂົ້າ ໜ້າຊິອີ່ມເຂົ້າຫຼາຍກວ່າ. ເຮົາຈະມາຊິມກັນ ຊິມ ຊິມ ອີ່ມລະ ກິນເຂົ້າ ກິນເຂົ້າກ່ອນ ດຽວຊິມ ດຽວຊິມກ່ອນ ມັນເປັນຫຍັງ ຊິມ ຊິມ ຊິມກ່ອນ. ກິນເຂົ້າໄປເລີຍອະ. ນີ້ກໍຄື before after ເນາະ ຫຼັງຈາກເຮົາກິນເຂົ້າແລ້ວລຽບຮ້ອຍທຸກຄົນ. ນີ້ກໍຄືຄາບສົງຄາມທີ່ພວກເຮົາຜ່ານຮົບມາຈ້າ. ເທົ່າໃດ? ອຸ້ຍ ໜ້າຮັກຈຸແມ່. ຕອນນີ້ເນາະ ເຮົາກໍມາຫາລົດເນາະ ກິນເຂົ້າແລ້ວ ຫາລົດບໍ່ເຫັນ ອ້າວ ລົດໄປຈອດໃສ? ແນມໄປແນມມາ ອໍ ເຮົາຈອດ ເຮົາມາຫາຜິດໂຊນ. ຄວາມເປັນຈິງເຮົາຈອດລົດອີກໂຊນໜຶ່ງເນາະທຸກຄົນ ແຕ່ເຮົາໄປຫາອີກໂຊນໜຶ່ງ ມັນກໍບໍ່ແປກທີ່ພວກເຮົາບໍ່ເຫັນນະຈ້າ. ນີ້ກໍຄືມາຮອດມໍເຕີໄບ ຫຼື ແຊນໃໝ່ຂອງເຮົາລຽບຮ້ອຍແລ້ວຈ້າ. ຫຼັງຈາກນັ້ນເຮົາກໍຈະພາກັນມາຂີ່ລົດຫຼິ້ນນະຈ້າ ຂີ່ລົດຍ່ອຍອາຫານ ເພາະວ່າມື້ນີ້ຝົນບໍ່ຕົກ ກໍຄິດວ່າ ໂອ້ຍ ຄົງຊິບໍ່ຕົກດອກມື້ນີ້ ຂີ່ລົດຫຼິ້ນກັນ. ຕົກຕະຫຼອດ ຕົກແບບບໍ່ຊອກບໍ່ເຊົາອະທຸກຄົນ ຕົກເບິດມື້ເບິດທິດເລີຍທຸກຄົນເອີຍ. ເບິ່ງໜ້າເຂົາເຈົ້າ ນ້ຳກໍຈົນຖ້ວມ. ອັນນີ້ກໍຄືພາກແຖວທາງຫຼັງໂຮງຮຽນເຮົາເນາະ. ອັນນີ້ ນັ້ນຄືຫໍພັກ ເຫັນບໍ່? ນັ້ນຄືຫໍພັກເນາະ. ຕອນນີ້ຄືຝົນເລີ່ມໄລ່ພວກເຮົາກັບແລ້ວລຽບຮ້ອຍ. ຝົນຕົກແລ້ວເນາະທຸກຄົນ ໄປບໍ່ໄດ້. ອອກມາຫຼິ້ນຝົນຕົກ. ເປັນມາຍາ ແວະໄປຢູ່ຫ້ອງເລີຍ. ອັນນີ້ກໍຄືບ່ອນຈອດລົດ. ອໍ ຫ້ອງທຸກຄົນ ເມື່ອກີ້ນີ້ລືມພາທຸກຄົນຂຶ້ນໄປໃນຫ້ອງ ຂຶ້ນຫ້ອງຜູ້ສາວ. ເອົ້າ ເຈົ້າວ່າແຂງ ເຮົາຮຽນອັນພະລະ ແລ້ວກໍແລ້ວ. ເຮົາຫາທາງແຫ່ມືຢູ່ເນາະທຸກຄົນເນາະ ແຕ່ບໍ່ເຫັນ.